ປາດ ໄດ້ສອບຢາງນີ້ນະ. ໂອ້ ໄດ້ເຂົ້າຈີ່. ປາດ ອັນມີງານບໍ່ນີ້? ມີງານຫັ້ນແຫຼະ ງານບ້ານເຮົາເນາະ. ໂດຍ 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 ໂດຍ. ປາດໂທ້ ມີງານມື້ນີ້ເນາະ. ເອົ້າ ມື້ນີ້. ມາພົບມາພໍ້ກັບລຸງສວຍອີກເທື່ອໜຶ່ງພີ່ນ້ອງ ແຕ່ເຊົ້າໆມື້ນີ້ ຖືວ່າມີງານຢູ່ບ້ານລຸງສວຍເນາະ. ມື້ນີ້ທັງທີມງານເມືອງໄຊພູທອງເນາະ ຊິມາຢ້ຽມມາຢາມບ້ານລຸງສວຍ ມາເບິ່ງຫໍແຈກ. ຫໍແຈກຍັງບໍ່ແລ້ວພີ່ນ້ອງ ເພິ່ນເຫັນໃນຄລິບ ເພິ່ນກະເລີຍວ່າ ຊິລົງໄປຢ້ຽມໄປຢາມທັງຄະນະເມືອງ ອພສ ເມືອງເຮົາເນາະ ໄຊພູທອງ ກະຊິລົງມາມື້ນີ້ແຫຼະເນາະ ວັນທີ 25 ຕາມທີ່ນັດໝາຍວຽນ ກະຖືວ່າເບິ່ງຊົມນຳກັນພີ່ນ້ອງເຮົາ. ຖືວ່າຄືນນີ້ກະຝົນຕົກເບິດຄືນ ຫາກະເຊົ້ານີ້ພີ່ນ້ອງ. ມັນກະໜ່ຳມາແຕ່ເຫິງແຫຼະຝົນນີ້ ນ້ຳບໍ່ຖ້ວມເດີບ້ານລຸງສວຍນີ້ ບ້ານໂນນ. ຄັນວ່າຖ້າຖ້ວມບ້ານລຸງສວຍນີ້ ໂອ້ຍ ກ້ຽງຕັບເບິດແຖວທ່າ. ກະຖືວ່າມື້ນີ້ມາເບິ່ງມາຊົມນຳກັນພີ່ນ້ອງ FC ທັງຍາທ່ານເພິ່ນເນາະ ກະນຳທີມງານລົງມາມື້ນີ້. ມັນສະທ້ອນຫຼາຍ ເພິ່ນວ່າ ເບິ່ງໄປເບິ່ງກ່ອນ ເພິ່ນວ່າ ບ້ານອີ່ລຸງສວຍເປັນແນວໃດ ເພິ່ນວ່າ ເພິ່ນຖືກຝົນຕົກຮຳແຫຼະມື້ນີ້ເນາະ. ກະຖືວ່າມາເບິ່ງມາຊົມນຳກັນພີ່ນ້ອງ FC ສູ່ຄູ່ສູ່ຄົນເດີມື້ນີ້. ມີທັງໂຮງທານນີ້ຫຼາຍ ຫຼາຍເມືອງມານີ້ ເມືອງສອງຄອນ ເມືອງຈຳພອນ ໄຊພູທອງ ແລ້ວກະເມືອງຊົນບູລີກະມາມື້ນີ້ ພີ່ນ້ອງເຮົາ ຂ້າມເຂດແລະມາມື້ນີ້ ກະຖືວ່າມາກໜ້າຫຼາຍຕາ. ບ້ານລຸງສວຍກະຍິນດີຕ້ອນຮັບເນາະ ກະກຽມເບິດ ລຽບຮ້ອຍ. ມີທັງໂຮງທານ ທັງແມ່ນຫຍັງກະເນາະ ມື້ນີ້ເດີພີ່ນ້ອງເຮົາ ຖືວ່າຕິດຕາມເບິ່ງຕາມຊົມນຳກັນພີ່ນ້ອງມື້ນີ້ເດີ. ໃຫ້ ເອົາ ຕິດຕາມລຸງສວຍແດ່ເດີພີ່ນ້ອງເດີ ຕິດຕາມ ກົດຕິດຕາມໃຫ້ລາວແດ່ ພໍມີກຳລັງໃຈເນາະ. ຂໍນ້ຳມົກນ້ຳໃຈນຳພີ່ນຳນ້ອງ ທີ່ໃຫ້ກຽດລຸງສວຍສະເໝີມາເດີມື້ນີ້ເດີ. ຖືວ່າຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສະບາຍດີສູ່ຜູ້ສູ່ຄົນເນາະ ເບິດມື້ນີ້ສະບາຍດີຕອນເຊົ້າ. ອະລຸນສະຫວັດຍາມເຊົ້າມື້ນີ້ ກະຖືວ່າມາຮອດຈອດເຖິງແລ້ວ ອີ່ລຸງສວຍເຮົາມື້ນີ້ເນາະ. ສຽງກະຢາກແຫບຢາກແຫ້ງພີ່ນ້ອງ ເປັນຫວັດກິນເຂົ້າໜົມຫຼາຍບໍ່? ກະຖືວ່າມື້ນີ້ ເອົ້າ ຊັ້ນກະບໍ່ເປັນການເສຍເວລາເນາະ ໄປເບິ່ງໄປຊົມນຳກັນເນາະ. ພີ່ນ້ອງ FC ແຕ່ລະບ້ານແຕ່ລະເຂດ ເມືອງໄຊພູທອງເຮົາ ມາຮອດຈອດເຖິງແລ້ວພີ່ນ້ອງ ກຳລັງເຂົ້າມານີ້. ພີ່ນ້ອງທັງເມືອງໄຊພູທອງເຮົາ ລຸຫຼັ່ງທັ່ງເທມາເດີ ມື້ນີ້ເດີ. ຖືວ່າຫຼາຍແຫຼະ ມາຢ້ຽມມາຢາມບ້ານອີ່ລຸງສວຍ. ຮັລໂຫຼ ກຳລັງມີໂຮງທານຮັບແຂກມື້ນີ້ ຮັລໂຫຼ ອີ່ລຸງສວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ຮັລໂຫຼ ຮັລໂຫຼ ກຳລັງມື້ນີ້. ເອົາ ຂໍອະນຸຍາດເດີ ມັນລົບກວນເດີ ຕາກຽມລົງມາເດີ ກັບເຂົ້າແຕ່ລະເຮືອນ ນີ້ ເອົາລົງມາ ລົງມາ ທັງພີ່ນ້ອງລຸຫຼັ່ງທັ່ງເທເຂົ້າມາ ມີໂຮງທານ ສະບາຍດີເດີ ພີ່ນ້ອງກຳລັງມື້ນີ້ ທາງໂຮງທານເຮົາກຳລັງຫຼັ່ງເຂົ້າມາ ໂຮງທານເດີ ຢູ່ທີ່ວັດສີຊົມຊື່ນເດີ ມື້ນີ້ເດີ ຢູ່ສີຊົມຊື່ນ ເອົາມາເຊີນໃຫ້ຄູບາອາຈານກ່ອນ ຫຼັງຈາກນັ້ນແລ້ວກະ ໂຮງທານໃສນີ້ ໂຮງທານໃສນໍ? ລົງທານໃສເນາະນີ້? ໂດຍ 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 ໂອ້ຍ ຂາຍດີຂະໜາດເນາະມື້ນີ້ເນາະ. ປາດໂທ້ ພີ່ນ້ອງເຮົາ ປາດໂທ້ ເປັນຕາແຊບເນາະ. ແຊບໃດ ແຊບ. ໂອ້ຍ ເອີ້ນພີ່ນ້ອງທາງຕ່າງປະເທດແດ່ລະ ເອີ້ນພີ່ນ້ອງມາເອົາແດ່ ມາເອົານີ້ເດີ. ກຳລັງມາເນາະ ພີ່ນ້ອງເຮົາ ຫຼັ່ງໄຫຼເຂົ້າມາບ້ານລຸງສວຍເຮົາ ຫັນມາທາງໂຮງທານ ກຳລັງເຂົ້າມານີ້. ວ້າຍ ຊິກິນເຄືອຫຍັງ. ນີ້ມາຈາກເມືອງສອງຄອນນີ້ ລົດເຮົານີ້ ພີ່ນ້ອງເດີ ມື້ນີ້ ປາດ ສະໂຫຼນວົນວາຍ. ເອົາ ເບິດລະບໍ່ນີ້ ເບິດລະບໍ່ໂຮງທານນີ້? ໂອ້ຍ ຂາຍດີຂະໜາດເນາະ. ປາດ ຫຍັບເຂົ້າມາ ຫຍັບເຂົ້າມາ. ຊິແຈກໄປເລີຍບໍ່ຫັ້ນ? ແຈກໄປເລີຍ ບໍ່ຄົງກໍໄດ້. ໂດ ມື້ນີ້ເຈີກັນເນາະ ມື້ນີ້ເນາະ. ອ້າວ ຊື້ໄດ້ຂາຍໝານ ມື້ນີ້ຖືວ່າດີແລ້ວ ເບິດແລ້ວ ກ້ຽງຕັບ. ມື້ນີ້ ເອົາ ໂຮງທານກະແປນໄປນຳແດ່ແຫຼະພີ່ນ້ອງ ພີ່ນ້ອງບ້ານເຮົາ ມາຈາກເມືອງສອງຄອນ ຈຳພອນ ມື້ນີ້ມາຢ້ຽມມາຢາມບ້ານອີ່ລຸງສວຍ ພີ່ນ້ອງເຮົາ ຫຼາຍບ້ານເຮົາ ບໍ່ໄດ້ໜ້ອຍໃດມື້ນີ້ ຝົນຕົກຮຳຊື່ໆມື້ນີ້ ຄັນຝົນບໍ່ຕົກນີ້ ໂອ້ຍ ລົດກໍເຂົ້າມາບໍ່ໄດ້ເດີ ພີ່ນ້ອງເດີ ມື້ນີ້ເດີ. ລົດກໍເຂົ້າມາບໍ່ໄດ້ ມາເບິ່ງຫໍແຈກໃຫຍ່ ບ້ານອີ່ລຸງສວຍຍາທ່ານ ນຳທີມງານມາມື້ນີ້ ຖືວ່າຫຼາຍສົມຄວນແຫຼະພີ່ນ້ອງເຮົາ ຫໍແຈກເຮົາເຕັມນີ້ເດີ. ມາເບິ່ງຫໍແຈກໃຫຍ່ ທາງບ້ານນາແກ ວັດສີສົມຊື່ນເດີ ມື້ນີ້ເດີ. ພີ່ນ້ອງ FC ທຸກຄົນມື້ນີ້ ເພິ່ນນຳທີມງານມາ. ສະບາຍດີເດີ ສະບາຍດີທຸກຄົນເດີ. ໂດຍ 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 ທີມງານທາງຍາທ່ານເຂດເມືອງເຮົາ ເພິ່ນມາເບິ່ງຫໍແຈກໃຫຍ່ອີ່ລຸງສວຍເດີ ມື້ນີ້ເດີ. ຫໍແຈກໃຫຍ່ຍັງບໍ່ແລ້ວ. ມາເກັບພາບໃຫ້ພີ່ໃຫ້ນ້ອງເບິ່ງນີ້ເດີ ທັງຊາວລາວ ທັງຕ່າງປະເທດ ຕິດຕາມເບິ່ງຕາມຊົມນຳກັນພີ່ນ້ອງ. ເພິ່ນມາຢ້ຽມມາຢາມບ້ານລຸງສວຍມື້ນີ້ ທັງຍາທ່ານເຮົາ. ສະບາຍດີເດີຍ່າເດີ. ສະບາຍດີ ສະບາຍດີ. ມາຈາກເມືອງສອງຄອນເດີນີ້ເດີ. ໂດຍ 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 ມາຢ້ຽມມາຢາມລຸງສວຍກະຕ້ອນຮັບມື້ນີ້ເນາະ. ຫໍແຈກຍັງບໍ່ແລ້ວເດີພີ່ນ້ອງເດີ ພີ່ນ້ອງທຸກຄົນ. ເກັບເອົາພາບງາມໆນີ້ ຍັງບໍ່ໄດ້ຂຶ້ນມາເບິດນີ້. ພີ່ນ້ອງທາງຂະຍອງເຮົາເດີນີ້ເດີ ມາຮອດແລ້ວ. ເອົາ ສະບາຍດີເດີ. ສະບາຍດີ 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 ສະບາຍດີ. ມື້ນີ້ພີ່ນ້ອງທາງຂະຍອງ ເຂດເມືອງວ່າຊັ້ນຊະ ເບິດເມືອງນີ້ແຫຼະ ມາແລ້ວ ພີ່ນ້ອງມາອັດຄລິບຝາກພີ່ຝາກນ້ອງ ມາຢ້ຽມມາຢາມບ້ານອີ່ລຸງສວຍເດີ ມື້ນີ້ສະບາຍດີເດີ ສະບາຍດີ ສະບາຍດີ ໂດຍ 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 ສະບາຍດີ ສະບາຍດີ ຢາກເອົາລົດເຂົ້າກ່ອນ ໂດຍ ໂດຍ ເອົາຂອງລົງກ່ອນເວີຍ. ພີ່ນ້ອງເຮົາຢູ່ໃສນໍນີ້ເນາະ? ໂອ້ຍ ຂະຍອງ ໂດຍ ປາດໂທ້ ພີ່ນ້ອງຂະຍອງ ຫາກະມາຮອດ ຫາກະມາຮອດ ໂດຍ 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 ຂະຍອງໃສ່ ລົດກະຄາມື້ນີ້ ລົດຄາ ໂດຍ ໂດຍ ໂອ້ຍ ຄືບໍ່ບອກມາເນາະ ຊິປະຍຸ ໂດຍ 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 ເອີຍ ມື້ນີ້ລົດເຂົ້າບໍ່ໄດ້ເດີພີ່ນ້ອງເດີ ເພາະວ່າຝົນຕົກ ມື້ນີ້ຝົນຕົກແຮງ ເພິ່ນມາຢ້ຽມມາຢາມບ້ານອີ່ລຸງສວຍແລ້ວມື້ນີ້ ເບິດເຂດເມືອງເຮົາ ຈັກຊິເຮັດແນວໃດແຫຼະ ຟ້າຝົນຊົນລະທາ ສະບາຍດີເດີ ສະບາຍດີເດີ ໂດຍ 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 ມື້ນີ້ລົດກະເຂົ້າບໍ່ໄດ້ ຈອດຕິວຢູ່ນີ້ ກະຖືວ່າຂະຍອງເວີນຄູນນີ້ວ່າລົດຄາວ່າຊັ້ນ ກະມາບໍ່ໄດ້. ໄດ້ຈອດເປັນຖັນເປັນແຖວ ສະບາຍດີເດີລຸງໃຫຍ່ເຮົາ ໂດຍ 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 ມື້ນີ້ມາເກັບພາບໃຫ້ພີ່ໃຫ້ນ້ອງເບິ່ງເດີ ຊາວລາວ ພີ່ນ້ອງຊາວລາວທັງຕ່າງປະເທດ. ສາທຸເນາະ ຕັ້ງພະເດດພະຄຸນ ແມ່ຄູບົວ ເຂົ້າບໍ່ໄດ້ ເດີ່ນວັດລົ້ມມື້ນີ້. ຄູບາອາຈານ ພະອາຈານກຳລັງສັນເຂົ້າ ພີ່ນ້ອງກະຊິໄດ້ສອນເພດ ພະອາຈານສອນເພດ ມີທັງສາລະພັນ ພີ່ນ້ອງ. ຖວາຍພາເຂົ້າ ພີ່ນ້ອງເດີ ຕິດຕາມເບິ່ງຕາມຊົມນຳກັນ ບ້ານອີ່ລຸງໃຫຍ່ ອີ່ລຸງສວຍເຮົາ ຫຼາຍມື້ນີ້ ເພິ່ນມາຢ້ຽມມາຢາມ ພໍແຈກຍັງບໍ່ແລ້ວ ມາຈາກເມືອງຕ່າງໆ. ນີ້ຖືວ່າບຸນຫົວ ອີ່ລຸງສວຍເນາະ ຫຼາຍ ມາຈາກເມືອງຕ່າງໆ. ສາລະພັນ. ສຽງລົບກວນແດ່ເດີພີ່ນ້ອງເດີ. ຟັງສຽງລາລະພັນພີ່ນ້ອງ ຕາມ່ວນ. ມື້ນີ້ເດີພີ່ນ້ອງເອີ ທັງສາລະພັນພີ່ນ້ອງຊາວຕ່າງປະເທດ ຕິດຕາມເບິ່ງຕາມຊົມນຳກັນເດີພີ່ນ້ອງເດີ ປະເທດລາວ ປະເທດໄທ ເມກາ ພີ່ນ້ອງ. ຮ້ອງເອົາພີ່ນ້ອງເດີ ຮ້ອງເອົາພີ່ນ້ອງທາງຕ່າງປະເທດເດີ ຊຸມພະເຈົ້າ ຄວັກເອົາເພິ່ນມາທຳບຸນນຳກັນເດີ ມື້ນີ້ເດີ. ເຈົ້ານ້ອຍຢູ່ໃສນີ້? ຢູ່ບ້ານໃດ? ຮະ? ບ້ານອຸ່ມ. ເມືອງໃດ? ເມືອງສອງຄອນ. ໂດຍ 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 ໂດຍ. ບວດເຫິງແລ້ວບໍ່ນີ້? ຈັກປີແລ້ວ? 10 ປີແລ້ວ. ໂອ້ ເປັນຍາທ່ານເດີ ເປັນຍາທ່ານຈັກສິກເດີ. ຂໍອະນຸຍາດ ຂໍອະນຸຍາດເດີ. ພີ່ນ້ອງທາງທາດໂພນເຮົາມື້ນີ້ ມາເຕັມຄັນລົດເລີຍມື້ນີ້. ມື້ນີ້ເນາະ ລຸງສວຍມາຮອດນີ້ເນາະ ກະຊິໄດ້ປິດຄລິບວຽນເນາະ ເອົາພໍພຽງສ່ຳນີ້. ມື້ນີ້ກະຫຼາຍ FC ເຮົາ ມານຳທີມງານມາທັງພະອາຈານສຸກັນເນາະ ກະທີມງານເພິ່ນ ກະມື້ນີ້ມາຢ້ຽມມາຢາມບ້ານອີ່ລຸງສວຍ ກະຖືວ່າຫຼາຍສົມຄວນແຫຼະພີ່ນ້ອງ ຫຼາຍ ຫຼາຍມາກໜ້າຫຼາຍຕາ. ກະຖືວ່າມື້ນີ້ມາຮອດນີ້ລຸງສວຍເນາະ ກະຊິໄດ້ພັກພຽງສ່ຳນີ້ ເອົາສ່ຳນີ້ພີ່ນ້ອງ ປິດຄລິບວຽນ. ເງິນກະໄດ້ 20 ປາຍລ້ານພີ່ນ້ອງ FC ໃຫ້ມື້ນີ້ເນາະ ທັງທີມງານ ໄດ້ 20 ປາຍລ້ານເງິນບາດ ນີ້ກະໄດ້ເທົ່າໃດ 5,000 ກວ່າບາດນີ້ແຫຼະ ເງິນກີບກະ 20 ກວ່າລ້ານ ຖືວ່າກະໄດ້ຫຼາຍເຕີບເນາະ. ທັງລຸງສວຍກະຊິນຳທີມງານໄປເອົາກະເບື້ອງມາວຽນເນາະ ຄືຊິບໍ່ພໍດອກ ກະເບື້ອງນີ້ກະຊິຫຼາຍລ້ານ ເປັນຮ້ອຍພຸ້ນແຫຼະ. ຫໍແຈກເຮົາກະໃຫຍ່ ກະຖືວ່າຂໍຂອບອົກຂອບໃຈທັງ FC ສູ່ຄົນເນາະ ບໍ່ວ່າເມືອງຈຳພອນ ສອງຄອນ ໄຊພູທອງ ມື້ນີ້ເນາະ ພີ່ນ້ອງມາຫຼາຍ ຖືວ່າຫຼາຍແຫຼະມື້ນີ້ ລ້ຽງເຂົ້າປາອາຫານ ຖືວ່າຂໍຂອບບຸນຂອບຄຸນພີ່ນ້ອງ FC ສູ່ຄົນເນາະ ທີ່ໄດ້ຕິດຕາມລຸງສວຍຕະຫຼອດ ຄັນເວົ້າເນາະ ນຳທີມງານມາໂລດ ທັງຍາທ່ານເມືອງເຂດ ກະນຳທີມງານມາ ທັງພະອາຈານ ອັນບ້ານໂພນເນາະ ອາຈານສອນເພັດ ນຳທີມງານມາເຕັມລົດຕູ້ເລີຍມື້ນີ້ ອາຈານສອນເພັດທັງບ້ານທາດໂພນ ມາໃຫ້ກຳລັງໃຈອີ່ລຸງສວຍ ມື້ນີ້ຖືວ່າຂອບບຸນຂອບຄຸນເບິດທຸກໝ່ອງທຸກບ່ອນເນາະ. ມາຮອດນີ້ອີ່ລຸງສວຍກໍຊິກ່າວຄວາມວ່າ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ສຸຂະພາບແຂງແຮງເດີພີ່ນ້ອງ FC ສູ່ຄົນ.